ຖ່າຍນີ້ ວິດີໂອແລ້ວນີ້. ບ້ານເຮົາດຶງສາຍ ເຮືອນເຮົາດຶງສາຍເຂົ້າໄວ້ພຸ້ນນະ. ວິດີໂອຊື່ໆ. ອຸ້ຍ ເຮົາໃສ່ຢູ່ຜູ້ດຽວ. ຖ່າຍວິດີໂອຊື່ໆ ຖ່າຍແລ້ວ ຖ່າຍແລ້ວ ຍັງຖ່າຍຊື່ໆ ງາມຕິ ເອີ. ໃສ່ແຕ່ຂ້ອຍກັບເຈົ້າຊື່ໆ ແຊໃຫ້ກັນຢູ່ພຸ້ນນະ ເຕີມເພີ່ມ ເຕີມບັດແຕ່ໜ້ອຍດຽວ. ຫຳ. ມານັ່ງໃໝ່ ນັ່ງໃໝ່ ມາຖ່າຍວິດີໂອ. ຂໍມານັ່ງໃໝ່ກ່ອນ ນັ່ງຄາວໜຶ່ງ ແມ່. ໄປນະ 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 ແມ່. ໄປເອົາລົງໄປນະ ມັນຊິໄປເຂົ້າຫ້ອງນ້ຳນະ ມັນຊິຈົກນະ ມັນມີນ້ຳ ມັນອາບນ້ຳແລ້ວ ໄປຍັງຊິບໍ່ມີ ປຽກແຂນມາ ເຂົາຈັ່ງອາບນ້ຳໃຫ້. ອັນນີ້ຫ້ອງສ້ວມຫັ້ນ. ຮູ້ຈັກເປີດຈັກໄຂອີກແລ້ວ. ເປັນຫຍັງຊິບໍ່ຈັກ? ເອົ້າ ເອົາໄປໃຫ້ມັນງ່າຍຕິຫັ້ນ. ນີ້ ມັນກໍຫຼາຍ. ແມ່ ແມ່ ມານັ່ງນີ້ກ່ອນ. ມານັ່ງເຂົ້າກ້ອງກ່ອນແມ່. ທາງມັນເຫັນ ຍັງເຫັນໜ້າເຫັນຕາເຂົາ. ຕອນຂ້ອຍອ້າປາກ ຢ່າຟ້າວຖ່າຍເດີ. ວິດີໂອ. ຈັບໝົດເລີຍ. ເອົາພີ່ຫຳ. ເອີ. ມັນເປັນຫຍັງ? ນີ້ ເປັນຫຍັງ ເປັນຫຍັງ? ມັນນອນຢູ່ຊື່ໆ. ມານັ່ງກ່ອນຊື່ໆ ມານັ່ງຊື່ ໆ. ມັນອະແຫະ ອະແຫະຢູ່. ເອີຍ ມັນນ້ອຍໃຫ້. ນີ້ ນັ່ງຫັ້ນກໍໄດ້. ນີ້ ຍ່າງມາລຸກນະ. ນັ່ງໃຫ້ເຂົາ ເຂົາຢູ່ວຽງເຂົາ ເຂົາເຫັນ. ບໍ່ ໃສ່ ມັນອາຍເພິ່ນເຫັນ. ເອົາອອກດີໆ ເອົາ ເອີ ບໍ່ອອກໄດ້ ມາໃຫ້ນ້ອງ. ເອີ ດຶກມັນແຫ້ງເດ້. ມັນກຳລັງໄຫ້ນີ້ ມັນຢາກຟັງໄຫ້ນີ້ນະ. ຍັງປອດໃຫຍ່. ໂອ້ ໄຫ້ວ່າ ເບິດຄືນກໍຍັງເຄີຍ. ລະວັງອັນນີ້ເດີ ມັນກິນກ້ອຍພັນເດີບັດນີ້. ກິນກ້ອຍພັນເດີ. ເອີ ເອີ ນ້ອງເວົ້າເລີຍ. ກິນກ້ອຍພັນເດີ ໃສ່ເລີຍ. ໃສ່ເນາະ. ໃສ່ ໃສ່ໄກ່ຫັ້ນຕິ. ອໍ ມັນຈະເບິດ ໄປໄກ. ເຈົ້າກ້ອງ. ເອີ ດຽວກໍບອກ. ກ້ອງເອີຍ ມາກິນກ້ອຍພັນເດີ. ຄອມເມັນມາ. ເຂົ້າໄປອີກແລ້ວ. ມັນໄປເຂົ້າແລ້ວ ອັນເດຍ. ໂອ້ຍ ພາກັນ ມາ ມາເຂົ້າກ້ອງໃຫ້ຊິ. ມັນຢູ່ຕ່າງປະເທດ. ໂອ້ຍ ໂອ້ຍ ເຕັ້ນ ເຕັ້ນ. ກໍຮອດແລ້ວເນາະ. ບໍ່ລູກ. ລຸງເອີຍ ມາກິນກ້ອຍພັນເດີ. ເຫັນແຕ່ລູກ. ເອີ ໄກ່ເດີບໍ່ ເອີ. ເຈີໄປໜ້ອຍແລ້ວກໍຂຽນ. ບາເປ້ ເບິ່ງມານີ້ນະ. ເອີຍ ເຈມ. ກິນກ້ອຍພັນນຳກັນເດີ. ມື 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 ຊິມາຟ້ອງພໍ່ເພິ່ນນະ ບໍ່ເອື້ອຍຫາຍເພິ່ນ ບໍ່ເອື້ອຍເຮັດເພິ່ນ ຊິສຸຫົວໃຫ້ນ້ອງ ສຸຫົວໃຫ້ນ້ອງເນາະ. ຫື ເຈົ້າອີຫຍັງຊິບໍ່ຫົວໃຫຍ່ເຈົ້າຫາ ເຈົ້າອີຫຍັງຊິບໍ່ຫົວໃຫຍ່ເຈົ້າຫາ. ໂອ້ຍ ເຈົ້າກໍເຫັນເບິດແລ້ວ. ລຸງ ລຸງ ລິຊາ ລືມບອກ ໃສ່ໄມພີ່ຫາ. ຖ່າຍຮຽບຮ້ອຍແລ້ວ. ຖ່າຍແລ້ວບໍ່? ຄືບໍ່ເຫັນນຳ. ຂ້ອຍຍົກມາທາງນີ້ເດ້. ໂອ້ຍ ໂອ້ຍ ເຈັບເບິດແຕ່ກະດູກເພິ່ນວ່າ. ນີ້ມາເອົາໄວ້ນີ້ ເຈັບ ເຈັບ. ຖ່າຍໄປເບິ່ງຄົນຂີ້ດື້ນະ. ເຮີ້ຍ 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 ເຮີ້ຍ. ເຈມ. ມັນຄຸຍ ມັນມີໃຜໂທບອກ ເຫັນເຂົາລົງເຟສ ນາງເຂົາລົງເຟສ ເພິ່ນເລີຍຝາກເງິນມາໃຫ້. ປັນກັນຜູ້ໜຶ່ງ ຈ້າ ຈ້າ ພໍແລ້ວ ໄປ. 740,000. ຄົນລະ 200.